ສະບາຍດີພີ່ນ້ອງ ເຮົາກໍມາອັບເດດສະຖານະການບັກເຖິກນ້ອຍຍາມມື້ແລງ ຕາເວັນຕົກດິນແລ້ວພີ່ນ້ອງ. ເພິ່ນກິນມັນເດີມື້ນີ້ ບັກເຖິກນ້ອຍໄດ້ມັນມື້ນີ້ ໄດ້ມັນບໍ່ຫຼາຍ ຫົວດຽວ ຍອມກິນ ກິນຂະໝົກຂະໝົມ. ບັກເຖິກນ້ອຍກໍໃຫຍ່ກ້າໜ້າບານ ລູກນາງຈອຍ ລູກນາງຈອຍ ແຕ່ລະວັນມາເບິ່ງມັນກໍຕ່າງເກົ່າໄປເລື້ອຍໆ ໃຫຍ່ຂຶ້ນໄປເລື້ອຍໆ. ສັງເກດເບິ່ງເຂົາ ເຂົາມັນກໍຍາວ ຍາວກວ່າເກົ່າແຕ່ລະວັນ. ບັກເຖິກນ້ອຍ ບັກເຖິກນ້ອຍ ລູກນາງຈອຍ ລາວພັດບໍ່ຈ່ອຍຄືແມ່ໃດ໋ ລາວພັດອ້ວນພີດີງາມເຕີບຢູ່. ຖືວ່າບັກເຖິກນ້ອຍນີ້ເປັນພໍ່ພັນໄດ້ແລ້ວ ໃຫຍ່ກ້າໜ້າບານ ເປັນບ່າວແລ້ວພີ່ນ້ອງເອີຍ. ເອົາ ສ່ຳນີ້ເດີພີ່ນ້ອງເດີ ພາມາເບິ່ງຄ່ຳມືດແລ້ວ ພາມາເບິ່ງບັກເຖິກນ້ອຍ ກິນມັນຕົ້ນແຊບໆ. ຂອບໃຈເພື່ອນສະໜິດມິດສະຫາຍ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນທີ່ເຂົ້າເບິ່ງເຂົ້າຊົມ ອັບເດດສະຖານະການບັກເຖິກນ້ອຍສູ່ພີ່ນ້ອງເບິ່ງອີກເທື່ອໜຶ່ງ. ບາຍບາຍ ພໍ້ກັນຄລິບໜ້າເດີ. ນີ້ ຍ່ຽວແຕກຍ່ຽວແຕນແລ້ວບັດນີ້.